ແລະລູກສາວບອກວ່າ ແມ່ ຫ້ອງເຈົ້າຄືເປື້ອນແທ້. ແລະແນມໄປບ່ອນອັນຂ້າງບ່ອນນອນເນາະ ໂດຍ ມັນມີຮອຍເປື້ອນ ຮອຍຂີ້ຕົມ ເພາະວ່າຝົນຕົກຫັ້ນນະ. ໂດຍ. ແລະເຫັນກະເປົາເງິນເຫ່ຍສະຢູ່ໃນພື້ນເນາະ ພື້ນທີ່ນອນຫັ້ນນະ ທີ່ພື້ນ ແລ້ວກໍບ່ອນນອນກໍສະເບິດເນາະ ເຂົາເຈົ້າຄົ້ນຫັ້ນນະ. ກະເປົາເງິນ ບັດ ATM ອີ່ຫຍັງກະສະເຫ່ຍສະຊາຍໄປເບິດເລີຍ. ແລ້ວມາເບິ່ງເງິນ ເງິນກໍບໍ່ເຫຼືອຫຍັງຈັກກີບເລີຍ ເອົາໄປຈົນເບິດເລີຍ ເຫຼືອແຕ່ບັດ ATM ໄວ້ໃຫ້ໃບດຽວ. ໂຄວິດຮ້າຍແຮງເນາະ ໃຜສາມາດໄປມາກໍບໍ່ໄດ້. ກໍຄືນ້າສາວນີ້ ສາວນິງນີ້ເປັນອັນ ເອົາຜົວຕ່າງຊາດ. ໂອ້. ໄດ້ຜົວຕ່າງຊາດເນາະ ກໍຄືເປັນຄົນປະເທດໄທ ໄດ້ຜົວຄົນໄທ. ເອົາ ໄດ້ຜົວຝັ່ງໄທ ອັນ ຜົວຄົນໄທ. ແມ່ນ. ເອົ້າ. ຄືໄດ້ຜົວຄົນໄທ ແລ້ວສາວນິງນີ້ໄປຢູ່ເມືອງໄທມາກໍຫຼາຍປີເນາະ ແລ້ວຕອນນັ້ນກໍທ້ອງນ້ຳຂີງ. ໂດຍ. ທ້ອງນ້ຳຂີງ ແລ້ວກໍກັບມາບ້ານ ກັບມາບ້ານມາຢ້ຽມບ້ານ ຖືກຊ່ວງໂຄວິດ. ເພາະວ່ານ້ອງພັດໄຊກໍບໍ່ໄດ້ເຄີຍຖາມ ສາວເບວກໍບໍ່ໄດ້ເຄີຍເລົ່າຄືໃຫ້ສູ່ຟັງເນາະ. ແມ່ນ້ອງນ້ຳຂີງນີ້ເປັນລູກເຄິ່ງໄທລາວພີ່ນ້ອງເນາະ. ລູກເຄິ່ງໄທລາວ ພໍ່ເປັນຄົນໄທ ແມ່ເປັນຄົນລາວ. ອໍ ເພາະວ່າລູກຊອດວ່າຊັ້ນຊະ. ເຊື້ອສາຍຄົນໄທ. ພໍ່ເພິ່ນນັ້ນເປັນຄົນຈັງຫວັດຫຍັງ? ພໍ່ເພິ່ນເປັນຄົນຈັງຫວັດຍະໂສທອນ. ຍະໂສ. ແມ່ນແທ້. ຄົນຍະໂສ. ຄົນຍະໂສທອນ. ເຂົາບໍ່ມັກບໍ່ຮັກເຮົາ ຂະໜາດລູກຄອດອອກມາແລ້ວເນາະ. ໂດຍ. ເຂົາຍັງບໍ່ເບິ່ງສ່ຳນີ້ນະຫັ້ນນະ ແລ້ວເຮົາໄປຕາມຕື້ເຂົາ ແລ້ວເຂົາຊິເບິ່ງ ເຂົາຊິສົນໃຈສ່ຳໃດຫັ້ນນະ. ແມ່ນ້ຳຂີງກໍເລີຍຕັດສິນໃຈວ່າ ເອົ້າ ໃນເມື່ອເຂົາຖິ້ມເຮົາໄດ້ ເຮົາກໍຕ້ອງຖິ້ມເຂົາໄດ້ຄືກັນ. ເຮົາກໍຕ້ອງສູ້ໄດ້ຄືກັນຫັ້ນນະ. ແມ່ນ້ຳຂີງເປັນຄົນທີ່ແບບວ່າໃຈແຂງເດ້. ໂດຍ. ໃຜເຮັດໃສ່ແມ່ນ້ຳຂີງກ່ອນນີ້ ແມ່ນ້ຳຂີງບໍ່ຍອມເດ້. ແບບວ່າເປັນຄົນທີ່ແບບເດັດນະ ເຂົາເດັດ ແມ່ນ້ຳຂີງກໍເດັດໄດ້ຄືກັນຫັ້ນນະ. ໂດຍ. ໃນເມື່ອ ຫຼັບຕາເດີ ຊິເອົາຂອງຂວັນໃຫ້. ຫຼັບຕາ ຫຼັບຕາ ທາງແມ່ພ້ອມ ຫຼັບຕາ. ເອີ ປິດຕາໄວ້. ອ້າວ ມືນຕາບັດນີ້. ກ່ອງຫຍັງວະ? ເຂົາກົດກຸກກ່ອນ. ກ່ອງຫຍັງນີ້? ກ່ອງຫຍັງນະ? ຄືກ່ອງຫຍັງ? ກ່ອງປິດສະໜາເດ້ນີ້. ກ່ອງຫຍັງລູກ? ເອົາແກະເບິ່ງ ແກະເບິ່ງ ແກະເບິ່ງນຳກັນ. ເອົາທູບກ່ອນ ທູບກ່ອນ. ທູບ ເຂົາເປີດກ່ອນ. ເອີ ເອົາແກະເບິ່ງນຳກັນກັບແມ່ດູ. ເອົາແກະເບິ່ງ. ກ່ອງຫຍັງເດ້? ເຮີ້ຍ ກ່ອງຫຍັງເດ້ເນາະ? ເຮີ້ຍ ກ່ອງຫຍັງນະ? ກ່ອງຫຍັງ? ຮຶບ ຫຍັງນະ? ປາ ດີໃຈບໍ່? ລູກຊິໄດ້ຄ່າເທີມມາເລີຍນີ້ນະ. ນັບເບິ່ງດູ ນັບເບິ່ງດູ ເອົາຈັກໃບນະ? ຈັກໃບ ນັບເປັນລູກ. ໂອ້ຍ ບໍ່ໄດ້ ໃຫ້ແລ້ວບາດນີ້ເນາະ. ກອດນຳແມ່ໄວ້ ກອດນຳແມ່. ໂອ້ຍ ເອີ ໂອ້ ແມ່ນ້ຳຂີງສູ້ມານີ້ ບໍ່ເຄີຍມີໃຜມາໃຫ້ແມ່ນ້ຳຂີງເດ້. ເນາະ. ແມ່ນ້ຳຂີງຕ້ອງຫາເງິນດ້ວຍຕົວເອງເດ້. ກອດນຳແມ່ ກອດນຳແມ່ ແຮງແມ່ໄວ້ ແຮງແມ່ໄວ້. ໂອ້ຍ ເອີ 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 ເດ້ ເນາະ. ເອົາ ສູ້ໆ ສູ້ໆ ເຂັ້ມແຂງເດີ ສູ້ຕໍ່ໄປ. ຊຶບ ຊຶບ ກວ້າງໂພດ ຊຶບ ໂອເຄ ອັນນີ້ໜຶ່ງ. ໂອ້ຍ ຝົນກໍຕົກຊ້ຳພີ່ນ້ອງເອີຍເນາະ. ມາ ມາ ອຶບ ນັ່ງໃກ້ນ້ຳຂີງກ່ອນ. ໂຕ ມາພີ່ນ້ອງເອີຍ ເປີດພາບມາຊ່ວງດຶກໆດື່ນໆ ມື້ນີ້ກະເນາະ. ພໍດີວ່າທາງນ້ອງພັດໄຊກະມາສົ່ງທາງນ້ອງເບວເພິ່ນພີ່ນ້ອງເນາະ. ກະເພິ່ນກຳລັງຊິອາບນ້ຳນີ້ແຫຼະເນາະ. ດຽວຄຸຍນຳກ່ອນຈັກເລັກນ້ອຍພີ່ນ້ອງ ດຽວຈັ່ງອາບພີ່ນ້ອງເອີຍ. ເອົາ ເປັນເບິດ ສະບາຍດີເດີ ສະບາຍດີ ສະບາຍດີ. ເວົ້ານຳແມ່ ອັນນີ້ ສະບາຍດີຢູ່ຊິ ສະບາຍດີປ້າລຸງດູ ສະບາຍດີປ້າລຸງ. ເວົ້າດັງໆ ເອີ ເວົ້າດັງໆ ເວົ້າດັງໆ. ຊື່ຫຍັງ? ເຈົ້າຊື່ຫຍັງ? ນ້ຳຂີງ. ນ້ຳຂີງ ຈັກປີແລ້ວ? 6 ປີ. 6 ປີ. ຮຽນ ປ.ໃດ? ປ.1. ປ.1. ຂຽນຊື່ຕົວເອງເປັນແລ້ວ? ເປັນແລ້ວ. ເອີ ຊື່ແທ້ແນວໃດ? ຊື່ທິດາພອນ. ໂອ້ ນາງທິດາພອນ. ໂອ້ ຊື່ມ່ວນເນາະ. ຈະເປັນລູກໃຜ? ລູກແມ່ນິງ. ລູກແມ່ນິງ. ຫຼານໃຜ? ຫຼານເອື້ອຍເບວ. ຫຼານເອື້ອຍເບວ. ປ່ຽນໜ້າບູດແທ້ບາດນີ້. ຮະ? ຢາກນອນ. ມາຍິງເດີແຂ້ວ ຍິງເດີຍິງ. ໂອ້ຍ ຄົນແຂ້ວຫ້ຽນອັນນີ້ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນເບິດກໍທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ. ມາພົບພໍ້ກັນກັບນ້ອງພັດໄຊ ຢູ່ທີ່ເຮືອນນ້ອງເບວມື້ນີ້ເນາະ. ຝົນຕົກ. ຝົນຕົກພີ່ນ້ອງເອີຍ. ຕົກລິນເລີຍ. ຝົນຕົກລິນ ຈັກຊິໄດ້ຍິນສຽງສັດຫຼືບໍ່ແຫຼະເນາະ. ຄັນວ່າບໍ່ໄດ້ຍິນສຽງສັດສຽງນັ້ນກໍຕ້ອງຂໍໂທດຂໍອະໄພນຳ. ໜິບນີ້ເດີ ໜິບໃສ່ຄໍເສື້ອ. ໜິບປີກລົງ. ເອົາປີກນີ້ມາ. ໂອ້ຍ ປວດຫຼັງທ້ອງ. ຜົມກໍຈັກຊິອັນນັ້ນຢູ່ຈັກ ຫາກາບນ້ຳສະຫົວນີ້ກໍໄດ້ ແລ້ວກໍມາ. ນອນຈັກຕື່ນແຫຼະ? ກຳລັງຊິນອນນະລູກນະ. ຫາກັນເລີກວຽກ ຫາກັນເລີກໂອມາ. ອໍ ກໍເລີຍອາບນ້ຳ ແລ້ວກໍຊິເອົາລູກເຂົ້ານອນ. ອໍ ຮຽນການບ້ານແລ້ວ ແລ້ວກໍເຂົ້ານອນ. ດຽວນ້ອງພັດໄຊຊິຂໍອະທິບາຍນິດໜຶ່ງ. ອັນນີ້ຄືເປັນນ້າສາວເນາະ ເປັນນ້າສາວຂອງທາງນ້ອງເບວເພິ່ນ ພີ່ນ້ອງເອີຍ. ນ້ອງຂອງແມ່. ທີ່ວ່າໂຈນຂະໂມຍ ຄືວ່າໂຈນລັກເອົາເງິນເພິ່ນ ຫວ່າງ 2 ທິດກ່ອນເນາະ. ແມ່ນແລ້ວ. ຫວ່າງທິດປາຍ 2 ອາທິດນັ້ນແຫຼະ ທີ່ວ່າໂຈນເຂົ້າມາຂະໂມຍເອົາເງິນໃນຫ້ອງ ພີ່ນ້ອງເນາະ. ໂດຍ. ຫ້ອງນອນເພິ່ນ. ໂດຍ. ກະເປັນນ້າສາວເພິ່ນ ພີ່ນ້ອງເອີຍ. ມື້ນັ້ນກະເຫັນໂທໄປຫານ້ອງເບວ ກະພໍດີພົບພໍ້ກັນ ຍັງອັນນັ້ນຢູ່ ຍັງຢູ່ໂຮງໝໍ ພີ່ນ້ອງເອີຍເນາະ ນັ້ນນະ. ໂດຍ. ໂທມາຕອນເຊົ້າ ນ້ອງພັດໄຊກໍຢູ່ ນ້ອງພັດໄຊກຳລັງຖ່າຍຄລິບ ທັງໄຫ້ທັງຮ້ອງ ພີ່ນ້ອງເອີຍເນາະ. ໂດຍ ແມ່ຕົກໃຈເນາະ ເພາະວ່າຫາກໍໄດ້ເງິນເດືອນມາຫັ້ນນະ ຫາກໍໄດ້ເງິນເດືອນມາ ແລ້ວຊິເອົາໄວ້ໄປເສຍຄ່າເທີມໃຫ້ລູກ ແລ້ວກໍຈະເອົາໄວ້ໃຊ້ຈ່າຍໃນຄອບຄົວ. ແຕ່ກໍເລີຍມາເກີດເຫດແບບນີ້ຂຶ້ນກ່ອນຊະເນາະ ກໍເລີຍແບບວ່າບໍ່ໄດ້ຫຍັງເລີຍ ທັງບໍ່ໄດ້ຈ່າຍຄ່າເທີມລູກ ທັງບໍ່ໄດ້ອັນໃຊ້ຈ່າຍໃນຄອບຄົວໃຫ້ຫຼານພ້ອມ. ຫຼານກໍບັງເອີນກໍຢາກກິນອັນພັນຫອຍແຄງ ກໍນ້າສາວກໍເລີຍບອກວ່າ ໃຫ້ອົດໃຈລໍກ່ອນເດີ ໃຫ້ເງິນນ້າສາວອອກກ່ອນ. ກໍມາເກີດເຫດແບບນີ້ຂຶ້ນເນາະ ທັງນ້າສາວ ທັງຫຼານ ທັງຫຼານສາວ ທັງລູກ ທັງບໍ່ໄດ້ກິນຫຍັງເລີຍ. ກະເວົ້າງ່າຍໆ ກະຫາເງິນມາເດືອນນັ້ນ ກະຖືກຄົນລັກຊ້ຳເນາະ. ໂດຍ. ເທົ່າໃດເກາະ? ໝົດປະມານ 2 ລ້ານປາຍ. ເພິ່ນເອົາໄປແນວໃດ? ແມ່ນ ແມ່ນ ແມ່ນ. ປະມານ 2 ລ້ານປາຍ. ໂດຍ. ຕອນຮູ້ວ່າຄົນລັກໄປເປັນແນວໃດ? ຄວາມຮູ້ສຶກ ຮູ້ສຶກຕົກໃຈເນາະ ເພາະວ່າມັນເປັນເງິນກ້ອນສຸດທ້າຍ ກ້ອນດຽວທີ່ວ່າເຮົາຊິເອົາໄວ້ໃຫ້ລູກຫັ້ນນະ ເອົາໄວ້ຄ່າເທີມໃຫ້ລູກ. ກໍເຂົ້າມາຫ້ອງເນາະ ພໍດີໄປນອນຢູ່ບ້ານສາວເບວ. ແລ້ວກໍຕື່ນເຊົ້າມາແລ້ວກໍເຂົ້າມາເຮືອນ ເຂົ້າມາໃນເຮືອນແລ້ວມາເປີດຫ້ອງຕົວເອງ. ໂດຍ. ແລະລູກສາວບອກວ່າ ແມ່ ຫ້ອງເຈົ້າຄືເປື້ອນແທ້. ແລ້ວແນມໄປບ່ອນອັນຂ້າງບ່ອນນອນເນາະ. ໂດຍ. ມັນມີຮອຍເປື້ອນ ຮອຍຂີ້ຕົມ ເພາະວ່າຝົນຕົກຫັ້ນນະ. ໂດຍ. ແລ້ວເຫັນກະເປົາເງິນເຫ່ຍສະຢູ່ໃນພື້ນເນາະ ພື້ນທີ່ນອນຫັ້ນນະ ທີ່ພື້ນ ແລ້ວກໍບ່ອນນອນກໍສະເບິດເນາະ ເຂົາເຈົ້າຄົ້ນຫັ້ນນະ. ກະເປົາເງິນ ບັດ ATM ອີ່ຫຍັງກະສະ ເຫ່ຍສະຊາຍໄປເບິດເລີຍ. ແລ້ວມາເບິ່ງເງິນ ເງິນກໍບໍ່ເຫຼືອຫຍັງຈັກກີບເລີຍ ເອົາໄປຈົນເບິດເລີຍ ເຫຼືອແຕ່ບັດ ATM ໄວ້ໃຫ້ໃບດຽວ. ໂອເຄ ຕົກໃຈທັງໄຫ້ທັງຮ້ອງ ແລ້ວກໍໂທທັງຫາຫຼານພ້ອມ. ໂອເຄ ໂອເຄ ເອົາ ພໍດີວ່າຊິຂໍຖາມນະບັດນີ້ເດີ. ໂດຍ ໂດຍ. ເພາະວ່ານ້ອງພັດໄຊກະຍັງບໍ່ຮູ້ປານໃດ ພີ່ນ້ອງເນາະ ວ່າຊີວິດຂອງນ້າສາວເພິ່ນນີ້ເປັນແນວໃດ ພີ່ນ້ອງເນາະ. ອັນໃດຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂດຍ ຂໍອະນຸຍາດ ພີ່ນ້ອງເອີຍ. ໂດຍ ໂດຍ ບໍ່ເປັນຫຍັງ. ຄືນ້າສາວນີ້ຈັກປີແລ້ວ? ນ້າສາວຊິເຂົ້າ 39 40 ປີນີ້ແລ້ວ. ແມ່ນບໍ່? ແມ່ນ. ໂອ້ ຊິຮອດ 40 ແລ້ວ. ໂດຍ 40 ແລ້ວແຫຼະ. ເຮົາຄິດວ່າ 30 ໜຶ່ງໃດ໋. ນ້າສາວຊິ 40 ແລ້ວ. ໂອ້ ສ່ຳແມ່ນ້ອງພັດໄຊເລີຍຊະພີ່ນ້ອງ. ແມ່ນ້ອງພັດໄຊກໍ 40 ບໍ່ຄື 41 ນີ້ແຫຼະ. ຊິ 40 ແລ້ວ. ຄິດວ່າ 30 ປາຍໃດ໋. 40 ແລ້ວ ຊິເຂົ້າ 40 ປີນີ້ແຫຼະ 40 ເດືອນເຕັມໆ ແລ້ວນີ້ນະ. ໂອ້ ແຕ່ວ່າຄົນນ້ອຍຊີ້ເນາະ. ແມ່ນ ແຕ່ມັນເລີຍຢາກ ຄົນໂຕນ້ອຍ ຄືນາງເຖົ້າ ພີ່ນ້ອງເອີຍ. ໂອເຄ ໂອເຄ 40 ປີ. ເຈົ້າ 40 ປີ. ຄືອັນເຈົ້ານີ້ເປັນຫຍັງ ເປັນອັນນ້ອງ ເປັນນ້ອງສາວຂອງແມ່ສາວເບວເນາະ. ເປັນນ້ອງສາວຂອງແມ່ສາວເບວບໍ? ເປັນນ້ອງສາວຫຼ້າຂອງແມ່ສາວເບວ. ສາວຫຼ້າ. ອໍ ເປັນລູກສາວຫຼ້າເນາະ ເປັນລູກສາວຫຼ້າ. ເປັນລູກສາວຫຼ້າ. ແຕ່ເປັນນ້ອງຂອງແມ່ນ້ອງເບວເນາະ. ແມ່ນ້ອງເບວຈັກປີແຫຼະ? ແມ່ນ້ອງເບວອາຍຸປະມານ 47 ປີແລ້ວ ແມ່ນ້ອງເບວ. ລື່ນກັນ 7 ປີ. ໂດຍ. ມີອ້າຍນ້ອງກັນຈັກຄົນ? ມີອ້າຍນ້ອງມີກັນສີ່ຄົນເນາະ. ໂດຍ. ຄົນອັນນ່າ ຜູ້ກົກເປັນຜູ້ຊາຍເນາະ ເປັນຜູ້ຊາຍ ເປັນພໍ່ຂອງນາງເຕີຍເນາະ ຂອງໃບເຕີຍ. ແລະຄົນທີສອງກໍຄືແມ່ນ້ອງສາວເບວ ແລະອີກຄົນທີສາມກໍເປັນຜູ້ຊາຍ ແຕ່ເພິ່ນໄປຢູ່ວຽງຈັນເນາະ ເພິ່ນໄປຢູ່ວຽງຈັນຫຼາຍປີແລ້ວ ເພິ່ນບໍ່ໄດ້ມາ. ໄປຕັ້ງແຕ່ສາວເບວຍັງນ້ອຍໆ. ໂດຍ. ນີ້ ແລ້ວຈົນເຖົ້າປານນີ້ເພິ່ນບໍ່ມາເລີຍເນາະ ແລະເພິ່ນກໍບໍ່ໄດ້ຕິດຕໍ່ທາງບ້ານ ແລ້ວຈັກເພິ່ນເປັນແບບໃດ ເພິ່ນກໍບໍ່ຮູ້ເລີຍ. ດຽວລູກໄປເບິ່ງກ້ອງຂ້ອຍນຳແດ່ ຢ້ານມັນບໍ່ທັນ. ໂອເຄ. ກໍເລີຍແບບ ຕອນນີ້ກໍເຫຼືອນະ ເຫຼືອກັນສາມພີ່ນ້ອງ. ສາມພີ່ນ້ອງທີ່ຢູ່ນີ້ເນາະ. ແຕ່ວ່າ ເຫັນຢູ່ເນາະ. ໂອເຄ ເຫັນຢູ່ ຈະມານັ່ງຄືເກົ່າ. ໂອເຄ ກໍເລີຍເຫຼືອສາມອ້າຍນ້ອງຢູ່ນຳກັນ. ໂອເຄ. ອ້າຍກົກເພິ່ນກໍຊິໄປຢູ່ແຖວ ຢູ່ບ້ານໃຕ້ເນາະ ບ້ານໃຫຍ່ເນາະ. ຄືບ້ານຖັດໄປ ຄືບ້ານຖັດໄປ. ແມ່ສາວເບວກັບນ້າສາວເນາະ ທີ່ຢູ່ເຮືອນຫຼັງດຽວກັນ ຢູ່ດິນດຽວກັນ ແຕ່ບ້ານຄົນລະຫຼັງ. ເຮືອນຄົນລະຫຼັງ. ແມ່ນ ເຮືອນຄົນລະຫຼັງ. ໂອເຄ ເພາະວ່າຄອບຄົວເນາະ ຄືເຈົ້ານີ້ຢູ່ນຳ ນຳແມ່ ນຳພໍ່ເຖົ້າ ແມ່ເຖົ້າ ພໍ່ແມ່ເນາະ. ໂດຍ ພໍ່ ໂດຍ ນຳແມ່ ລູກສາວຫຼ້າວ່າຊັ້ນຊະ. ແມ່ນ ລູກສາວຫຼ້າ ລູກສາວຫຼ້າກໍຢູ່ລ້ຽງພໍ່ລ້ຽງແມ່. ແມ່ນ. ໂອເຄ ຂໍໂທດເດີ. ໂດຍ. ເຄີຍມີຜົວມາກ່ອນເນາະ? ເຄີຍມີ ເຄີຍມີ. ແລະເປັນຫຍັງຄືແບບວ່າເລີກລາກັນບໍ່ ຄືວ່າເປັນແນວໃດ? ເພາະເຮົາກໍຍັງບໍ່ຮູ້ໂຕນີ້ຫັ້ນນະ ທາງບ່າວໄຊກໍຍັງບໍ່ໄດ້ເຄີຍຖາມຈັກເທື່ອ. ເລີກລາກັນກໍຄືແບບວ່າ ເລີກລາທີ່ໂດຍທີ່ບໍ່ຮູ້ກົກສາເຫດເນາະ ກໍຄືແບບ ມັນເປັນຖືກຊ່ວງໂຄວິດປີ 2019 ເນາະ. ຊ່ວງນັ້ນໂຄວິດຮ້າຍແຮງເນາະ ໃຜສາມາດໄປມາກໍບໍ່ໄດ້. ກໍຄືນ້າສາວນີ້ ສາວນິງນີ້ເປັນອັນ ເອົາຜົວຕ່າງຊາດ. ໂອ້ ໄດ້ຜົວຕ່າງຊາດເນາະ ກໍຄືເປັນຄົນປະເທດໄທ ໄດ້ຜົວຄົນໄທ. ເອົາ ໄດ້ຜົວຝັ່ງໄທ ອັນ ຜົວຄົນໄທ. ແມ່ນ. ເອົ້າ ຄືໄດ້ຜົວຄົນໄທ ແລ້ວສາວນິງນີ້ໄປຢູ່ເມືອງໄທມາກໍຫຼາຍປີເນາະ ແລ້ວຕອນນັ້ນກໍທ້ອງນ້ຳຂີງ. ໂດຍ. ທ້ອງນ້ຳຂີງ ແລ້ວກໍກັບມາບ້ານ ກັບມາບ້ານມາຢ້ຽມບ້ານ ຖືກຊ່ວງໂຄວິດພໍດີເນາະ. ແລະສາມາດກັບໄປຝັ່ງໄທບໍ່ໄດ້ເລີຍ ກໍຄືອັນແຟນສາວນິງນີ້ເພິ່ນເປັນຄົນໄທ ເພິ່ນສາມາດເຂົາໃຫ້ກັບປະເທດ. ແຕ່ສາວນິງເປັນຄົນຝັ່ງນີ້ເນາະ ເພິ່ນຊິບໍ່ໃຫ້ ຄົນລາວ ຄົນລາວ ເພິ່ນບໍ່ໃຫ້ຂ້າມ ເພາະວ່າມັນໂຄວິດ ໂຄວິດມັນສະຮ້າຍແຮງຫັ້ນນະ ຊ່ວງນັ້ນ ແລະກະຕິດຕໍ່ກັນມາເນາະ ກະເພິ່ນກະພະຍາຍາມຕິດຕໍ່ຫາອັນແມ່ນ້ຳຂີງນີ້ແຫຼະ. ໂດຍ ໂດຍ. ແລ້ວວ່າຊິໄປອັນຄອດຢູ່ຝັ່ງໄທ ແຕ່ພໍດີວ່າມັນບໍ່ໄດ້ຄອດຢູ່ຝັ່ງໄທຊ້ຳເນາະ ເພິ່ນກໍເລີຍໄປຄອດຢູ່ຝັ່ງລາວ ຢູ່ລາວເລີຍ. ຫຼັງຈາກນັ້ນເພິ່ນຈະກັບມາ ຊ່ວງໜຶ່ງເພິ່ນຊິອັນນີ້ກໍປ່ອຍໃຫ້ຄົນໄທຂ້າມມາຝັ່ງລາວອີກໄດ້ຢູ່ສັກໄລຍະໜຶ່ງເນາະ. ແລ້ວພໍດີໂຄວິດມັນເລີ່ມແຮງຂຶ້ນ ລະບາດຂຶ້ນເລື້ອຍໆຫັ້ນນະ. ແລ້ວພໍດີແມ່ນ້ຳຂີງກໍຄອດນ້ອງນ້ຳຂີງອອກພໍດີໄດ້ 3 ມື້. ໂດຍ. ໄດ້ 3 ມື້ກັບມາບ້ານ ເພິ່ນກໍໄດ້ດົມແກ້ມລູກເພິ່ນໄດ້ 3 ມື້ເນາະ. ມື້ທີສີ່ ໂດຍ ເພິ່ນກໍກັບໄປຝັ່ງໄທ. ຫຼັງຈາກເພິ່ນກັບໄປຝັ່ງໄທແລ້ວ ໄດ້ປະມານອາທິດໜຶ່ງສອງອາທິດ ເພິ່ນກໍຕິດຕໍ່ມາເລື້ອຍໆນັ້ນແຫຼະ. ແຕ່ພໍໄດ້ຮອດເດືອນໜຶ່ງສັກພັກເນາະ. ໂດຍ ເພິ່ນກໍຫາຍໄປແບບບໍ່ຮູ້ໄຮ້ຮ່ອງຮອຍແບບວ່າຫຍັງເລີຍນະ. ເພິ່ນກໍບລັອກເຟສແມ່ນ້ຳຂີງ ບລັອກເບິດທຸກທາງ ບໍ່ໃຫ້ແມ່ນ້ຳຂີງຕິດຕໍ່ຫາເພິ່ນໄດ້. ແມ່ນ້ຳຂີງກໍເຂົ້າໃຈເນາະ ວ່າ ໂອ້ ອັນ ຕ້ອງເຂົ້າໃຈແລ້ວລະວ່າແຟນແມ່ນ້ຳຂີງນີ້ເພິ່ນຕ້ອງປ່ຽນໄປ ເພາະວ່າເຮົາກໍຕິດໂຄວິດແດ່ ມານຳກັນ ຢູ່ນຳຫ່າງກັນແບບບໍ່ໄດ້ຫັ້ນນະ ມາຫາກັນຫາສູ່ກັນບໍ່ໄດ້ຫັ້ນນະ. ໂອ້ ອີກຢ່າງໜຶ່ງກໍພໍ່ນ້ຳຂີງເພິ່ນເປັນຄົນແບບວ່າ ຄົນໜ້າຕາດີເນາະ ແລ້ວກໍແບບວ່າ ເພິ່ນເຈົ້າຊູ້ ສະບາຍເວົ້າໄປຊະ ແບບເຈົ້າຊູ້ເນາະ ແບບຜູ້ສາວຄົນໃດເຫັນນີ້ຄືແບບວ່າ ຕ້ອງຕິດນະຫັ້ນນະ. ໂອ້ ວ່າໄງ ຄົນຫຼໍ່. ແມ່ນ. ຄົນຫຼໍ່ ກໍເລີຍແບບວ່າ ແມ່ນ ຄືເພິ່ນກະອາຍຸປະມານເທົ່າໃດ? ເພິ່ນຊິອາຍຸນ້ອຍກວ່າແມ່ນ້ຳຄິງປີໜຶ່ງ. ໂອ້ ລື່ນກັນປີໜຶ່ງ. ແມ່ນ ແມ່ນ. ປະມານ 39 ຊະ ແມ່ນເນາະ. ແມ່ນ ແມ່ນ ເພິ່ນຊິອາຍຸນ້ອຍກວ່າແມ່ນ້ຳຄິງກໍປີໜຶ່ງ. ແລ້ວບັດນີ້ ຕອນແລກໆທີ່ເຈົ້າໄປເຈີກັນນີ້ ໄປເຈີກັນຢູ່ ເຈົ້າໄປຫາເງິນຢູ່ໄທ? ແມ່ນ້ຳຄິງເຮັດງານຢູ່ນິຄອນ ແຕ່ເພິ່ນກໍມາທ່ຽວຫັ້ນນະ ເຈີກັນແບບວ່າໄປທ່ຽວ ແບບໄປທ່ຽວງານ ອັນທ່ຽວອັນທາດອີ່ຫຍັງຈັ່ງຊີ້ນະ. ໂດຍ ແມ່ນ້ຳຄິງກໍຖືກມື້ພັກເນາະ ໄປທ່ຽວໄປຫຼິ້ນອີ່ຫຍັງຊີ້ນະ ແລ້ວກໍໄປພໍ້ເພິ່ນກໍມາທ່ຽວຢູ່ຝັ່ງລາວ. ເພິ່ນເຫັນແມ່ນ້ຳຄິງເນາະ ເຈົ້າ ໄປທ່ຽວຢູ່ອັນທາດອີ່ຫຍັງ ແລ້ວເພິ່ນກໍເຫັນ ເພິ່ນກໍເດີນຕາມກົ້ນແມ່ນ້ຳຄິງໄປນີ້ແຫຼະ ແມ່ນ້ຳຄິງກໍຖາມວ່າ ອ້າຍມາແຕ່ໃສ? ເພິ່ນກໍຕອບວ່າ ອ້າຍມາແຕ່ຝັ່ງໄທ ມາທ່ຽວເມືອງລາວ. ເພິ່ນລະບອກວ່າ ໂອ້ ເມືອງລາວສວຍງາມເນາະ ວ່າຊີ້ນະ. ແລ້ວແມ່ນ້ຳຄິງວ່າ ໂດຍ ແມ່ນແລ້ວ ເມືອງລາວງາມ ທຳມະຊາດຫຼາຍ ວ່າຊີ້ນະ. ໂດຍ ແລ້ວເພິ່ນກໍຕິດໃຈແບບຜູ້ສາວໄວລຸ້ນຫັ້ນເນາະ ໄວລຸ້ນແບບຊັ້ນນະ. ເພິ່ນວ່າ ຂໍເບີແມ່ນ້ຳຄິງແດ່ ຂໍເຟສຂໍລາຍ. ແມ່ນ້ຳຄິງກໍເປັນຄົນບໍ່ໄດ້ຂີ້ຄຸຍຫັ້ນນະ. ໂດຍ ແມ່ນ້ຳຄິງກໍໃຫ້ ໃຫ້ກໍບໍ່ໄດ້ຄິດບໍ່ໄດ້ຫວັງວ່າ ໂອ້ ເພິ່ນຊິມາລົມມາຈີບຫຍັງນະ. ບໍ່ໄດ້ຄິດຊ້ຳວ່າເພິ່ນຊິໄດ້ມາເປັນ ແມ່ນ ເປັນແຟນ ເປັນແຟນ ເປັນ ແມ່ນ ສາມີກັນ. ແມ່ນ. ແຕ່ບັດນີ້ຄົບກັນຢູ່ນຳກັນໄດ້ຈັກປີ? ໄດ້ປະມານ 3-4 ປີ. ຢູ່ນຳກັນໄດ້ປະມານ 3-4 ປີ. ໂດຍ ແຕ່ຕອນນັ້ນຍັງບໍ່ໄດ້ມີນ້ຳຄິງບໍ່? ຕອນນັ້ນຍັງບໍ່ໄດ້ມີນ້ຳຄິງ. ຄືມີນ້ຳຄິງນີ້ ຕອນມີນ້ຳຄິງອາຍຸແກ່ແລ້ວ ອາຍຸ 30. 30 ປີລະ. 30 ປີຈຶ່ງໄດ້ນ້ຳຄິງ. ໂອ້ ແຕ່ເວົ້າງ່າຍໆກໍຄືນ້ຳຄິງນີ້ເປັນລູກເຄິ່ງເດ້ນີ້ເນາະ. ແມ່ນ. ລູກເຄິ່ງໄທລາວ. ແມ່ນ ລູກສອງ. ໂອ້ ເອົ້າ ນ້ຳຄິງເປັນ ເວົ້າ ຫາກະຮູ້ຄືກັນໄດ໋ນີ້ ເພາະວ່ານ້ອງພັດໄຊກໍບໍ່ໄດ້ເຄີຍຖາມ ສາວເບວກໍບໍ່ໄດ້ເຄີຍເລົ່າຄືໃຫ້ສູ່ຟັງເນາະ. ແມ່ນ. ແຕ່ນ້ອງນ້ຳຄິງນີ້ເປັນລູກເຄິ່ງໄທລາວ ພີ່ນ້ອງເນາະ. ລູກເຄິ່ງໄທລາວ ພໍ່ເປັນຄົນໄທ ແມ່ເປັນຄົນລາວ. ອໍ ເພາະວ່າລູກຊອດວ່າຊັ້ນຊະ. ເຊື້ອສາຍຄົນໄທ. ແມ່ນ. ພໍ່ເພິ່ນນັ້ນເປັນຄົນຈັງຫວັດຫຍັງ? ພໍ່ເພິ່ນເປັນຄົນຈັງຫວັດຍະໂສທອນ. ຍະໂສ. ແມ່ນ. ຄົນຍະໂສ. ຄົນຍະໂສທອນ. ກະເຄີຍໄປເຮືອນເພິ່ນບໍ່? ເຄີຍໄປເນາະ ເຄີຍໄປຢູ່ເນາະ ເຄີຍໄປຢູ່ຈັງຫວັດຍະໂສທອນ ໄປຢູ່ນຳປູ່ນຳຍ່າ. ໂດຍ. ຢູ່ໄດ້ຈັກປີ? ຢູ່ນຳປູ່ນຳຍ່າໄດ້ ສ່ວນຫຼາຍກະຢູ່ປະມານປີໜຶ່ງ ແລ້ວກະປີທີສອງກໍໄປຢູ່ກຸງເທບ ໄປເຮັດງານກັບແຟນເນາະ. ໂດຍ. ໄປຢູ່ກຸງເທບເຮັດງານ ເພາະວ່າແຟນເປັນຊ່າງເດ້ ເປັນຊ່າງສ້ອມລົດເນາະ. ເພິ່ນເປັນຊ່າງສ້ອມລົດ ແມ່ນ້ຳຄິງກະໄປຊ່ອຍເພິ່ນຊ່າງສ້ອມລົດເນາະ. ແມ່ນ້ຳຄິງກໍໄປຊ່ວຍເພິ່ນທຸກຢ່າງຫັ້ນແຫຼະ ຊ່ວຍເຄາະລົດ ເພິ່ນເປັນຊ່າງເຄາະລົດ ເຄາະຊ່າງພົ່ນສີນະ. ໂອ້. ແມ່ນ ແມ່ນ້ຳຄິງກໍໄປຊ່ວຍເພິ່ນຂັດສີ ຫຼອກສີລົດ ໄປຕິດພົ່ນສີລົດຊ່ອຍເພິ່ນເນາະ. ໂດຍ. ອໍ ໂອເຄ ໂອເຄ. ໂອ້ ບໍ່ຖາມກໍບໍ່ຮູ້ໄດ໋ນີ້ເນາະ. ໂດຍ. ຄືເວົ້າງ່າຍໆກໍຄືສາວນິງ ສາວເບວນີ້ ເພິ່ນໄດ້ຜົວເປັນຄົນໄທ ພີ່ນ້ອງເນາະ. ໄດ້ຜົວເປັນຄົນໄທ ແລ້ວບັດນີ້ຢູ່ນຳກັນກໍຈັກປີກໍຫາ 3-4 ປີເນາະ. ແມ່ນ. ປະມານ 3-4 ປີແຫຼະ ກໍເຄີຍໄປຢູ່ຝັ່ງໄທເນາະ. ແມ່ນ. ເຄີຍໄປຢູ່ຝັ່ງໄທປະມານປີໜຶ່ງແຫຼະ ໄປກຸງເທບ ໄປເຮັດວຽກກຸງເທບບໍ? ແມ່ນ ໄປຢູ່ກຸງເທບ. ຢູ່ກຸງເທບປີໜຶ່ງ ແລ້ວປີທີສອງຍ້າຍໄປຢູ່ຊຽງໃໝ່. ແລະລ່າສຸດຫາປີໂຄວິດເຂົ້າ. ແມ່ນ. ປີໂຄວິດເຂົ້າແລ້ວ ເຈົ້າກໍຕິດໂຄວິດ? ບໍ່ໄດ້ຕິດ ຍັງບໍ່ໄດ້ຕິດໂຄວິດເນາະ. ແມ່ນ້ຳຄິງຍັງບໍ່ໄດ້ຕິດ ເພາະວ່າແມ່ນ້ຳຄິງກັບມາຢູ່ລາວກ່ອນ ມາຢູ່ລາວກ່ອນ. ປະມານ 2018-19 ເນາະ. ແມ່ນໆໆ. ແລ້ວບັດນີ້ຕອນນັ້ນກໍຍັງຢູ່ນຳກັນຢູ່? ແມ່ນ ຕອນນັ້ນກໍຢູ່ນຳກັນຢູ່ ທ່ຽວໄປທ່ຽວມາເນາະ ທ່ຽວໄປຝັ່ງໄທຝັ່ງລາວ. ໂດຍ. ມາທຸກເດືອນທຸກເດືອນ. ເພາະວ່າຕອນນັ້ນກໍກຳລັງອັນທ້ອງນ້ຳຄິງແດ່ນະ ແລ້ວບັດນີ້ 2019 ນີ້ ທ້ອງແລ້ວ. ເອີ ທ້ອງລະ. ທ້ອງນ້ຳຄິງລະ. ຈັກເດືອນລະຕອນນັ້ນ? ຕອນນັ້ນໄດ້ປະມານ 6 ເດືອນ. ອໍ ໄດ້ປະມານ 6 ເດືອນ ໄດ້ນ້ຳຄິງ 6 ເດືອນ 6 ເດືອນ 7 ເດືອນ ຊິເຂົ້າ 7 ເດືອນລະ. ໂດຍ. ແມ່ນ ແລ້ວບັດນີ້ຊິເຂົ້າເລີ່ມ 7 ເດືອນ 8 ເດືອນ ເພິ່ນກໍຈະທ່ຽວກັບມາຝັ່ງລາວທຸກເດືອນ ທຸກເດືອນມາຢ້ຽມເນາະ. ໂດຍ. ແລ້ວກໍແມ່ນ້ຳຄິງນີ້ກໍຈະທ່ຽວໄປໄທທຸກເດືອນ ແລ້ວບັດນີ້ທ້ອງແມ່ນ້ຳຄິງມັນໃຫຍ່ຂຶ້ນເນາະ ເລີ່ມໃຫຍ່ຂຶ້ນ ເລີ່ມຊິຄອດແລ້ວຫັ້ນນະ ທຳອິດກໍຊິໄປຄອດຢູ່ຝັ່ງໄທ ແລ້ວທີນີ້ພໍໄດ້ນ້ອງນ້ຳຄິງກໍເລີຍອອກກ່ອນເນາະ. ອອກກ່ອນ. ໄດ້ 8 ເດືອນ. ອໍ ອອກກ່ອນກຳນົດ. ອອກກ່ອນກຳນົດເນາະ. ອໍ. ກໍເລີຍໄດ້ຄອດຢູ່ຝັ່ງລາວ. ໂດຍ. ພໍດີຄອດນ້ອງປຶບເນາະ ຄອດນ້ອງໄດ້ປະມານອາທິດໜຶ່ງ ພໍ່ເພິ່ນກໍກັບມາເນາະ ກັບມາແລ້ວ ແລ້ວມາຫາຢູ່ ຫາລູກໄດ້ 3 ມື້. ບໍ່ຮອດອາທິດ ມາ 3 ມື້ ຫຼັງຈາກນັ້ນເພິ່ນກໍກັບບ້ານເນາະ ກັບບ້ານ ເພາະວ່າເພິ່ນເຮັດງານ ງານມັນຫຼາຍ. ອໍ ວຽກຫຼາຍ ວຽກຫຼາຍ ວຽກຫຼາຍ. ໂອເຄ ແມ່ນ ໂອເຄ ວຽກເພິ່ນຫຼາຍເນາະ ກໍເລີຍທາງເຖົ້າແກ່ເພິ່ນໃຫ້ໂທກັບ ແລ້ວເພິ່ນກໍກັບ ແລ້ວນີ້ແມ່ນ້ຳຂີງກໍເລີຍມາຢູ່ໄຟຢູ່ຝັ່ງລາວພີ້ເນາະ. ຫຼັງຈາກນັ້ນເພິ່ນກັບໄປຝັ່ງໄທແລ້ວໄດ້ປະມານເດືອນໜຶ່ງ ເຂົ້າເດືອນທີ 2 ເພິ່ນກໍເລີ່ມຕີໂຕອອກຫ່າງຈາກແມ່ນ້ຳຂີງ. ໂອ້. ແລ້ວກໍແມ່ນ້ຳຂີງກໍບໍ່ໄດ້ຮູ້ກົກປາຍສາເຫດຫຍັງວ່າເປັນຍ້ອນຫຍັງເນາະ ວ່າເພິ່ນຈຶ່ງໄປແບບນີ້. ໂດຍ ໄປໂດຍທີ່ບໍ່ໄດ້ລ່ຳລາ ບໍ່ໄດ້ບອກ ບໍ່ໄດ້ບອກກັນເລີຍ ບໍ່ໄດ້ກ່າວເລີຍ ວ່າຈະເປັນແບບນີ້ແບບນີ້. ແມ່ນ. ເຈົ້າກໍບໍ່ໄດ້ຕິດຕໍ່ຫາເລີຍບໍ່? ຕິດຕໍ່ ພະຍາຍາມຕິດຕໍ່ເນາະ ແຕ່ເພິ່ນ ໂດຍ ບລັອກເຟສແມ່ນ້ຳຂີງທຸກຢ່າງ ບໍ່ໃຫ້ການຊ່ອງທາງຕິດຕໍ່ເພິ່ນໄດ້ທຸກທາງເລີຍ. ແລ້ວບໍ່ໄດ້ຂ້າມໄປ? ແມ່ນ້ຳຂີງຂ້າມໄປບໍ່ໄດ້ເນາະ ເພາະວ່າມັນໂຄວິດແຮງ. ໂອ້ ຊ່ວງນັ້ນຫາຂ້າມບໍ່ໄດ້ເລີຍ. ແມ່ນ. ຫຼັງຈາກວິດໂຄວິດໂຄຫຍັງເດ້ ຊັ້ນລະກໍບໍ່ໄດ້ຂ້າມ ບໍ່ໄດ້ຕິດຕໍ່ທາງຍາດທາງຫຍັງບໍ່? ທາງຍາດເພິ່ນກໍຕິດຕໍ່ມາເນາະ ໂດຍ ແຕ່ທາງຍາດເພິ່ນກໍບໍ່ບອກວ່າລູກຊາຍເພິ່ນໄປໃສ ເຮັດຫຍັງ. ອໍ ເພິ່ນກໍບໍ່ບອກແມ່ນ້ຳຂີງ ແມ່ນ້ຳຂີງກໍເຂົ້າໃຈ ແມ່ນ້ຳຂີງກໍເປັນຄົນທີ່ແບບວ່າ ແບບມອງໂລກທີ່ມັນກວ້າງແລ້ວຫັ້ນນະ. ໃນເມື່ອເຂົາບໍ່ມັກບໍ່ຮັກເຮົາ ຂະໜາດລູກຄອດອອກມາແລ້ວເນາະ ໂດຍ ເຂົາຍັງບໍ່ເບິ່ງສ່ຳນີ້ນະ ແລ້ວເຮົາໄປຕາມຕື້ເຂົາແລ້ວ ເຂົາຊິເບິ່ງ ເຂົາຊິສົນໃຈສ່ຳໃດຫັ້ນນະ. ແມ່ນ້ຳຂີງກໍເລີຍຕັດສິນໃຈວ່າ ເອົ້າ ໃນເມື່ອເຂົາຖິ້ມເຮົາໄດ້ ເຮົາກໍຕ້ອງຖິ້ມເຂົາໄດ້ຄືກັນ. ເຮົາກໍຕ້ອງສູ້ໄດ້ຄືກັນຫັ້ນນະ. ແມ່ນ້ຳຂີງເປັນຄົນທີ່ແບບວ່າໃຈແຂງເດ້. ໂດຍ ໃຜເຮັດໃສ່ແມ່ນ້ຳຂີງກ່ອນນີ້ ແມ່ນ້ຳຂີງບໍ່ຍອມເດ້. ແບບວ່າເປັນຄົນທີ່ແບບເດັດໆນະ ເຂົາເດັດ ແມ່ນ້ຳຂີງກໍເດັດໄດ້ຄືກັນຫັ້ນນະ. ໂດຍ. ໃນເມື່ອເຂົາບໍ່ຮັກບໍ່ແພງເຮົາເນາະ ໃນເມື່ອເຂົາຖິ້ມລູກເຮົາໄດ້ ເຮົາກໍຕ້ອງຖິ້ມເຂົາໄດ້ຄືກັນ. ໂດຍ. ຄືໄດ້ແຕ່ງງົງແຕ່ງງານຄັກແນ່ບໍ່? ອັນຕອນນັ້ນແມ່ນແຕ່ງບໍ່ໄດ້ເນາະ ມີແຕ່ວ່າເຮັດຮີດເຮັດຄອງໄດ້. ຖ້າແຕ່ງຕ້ອງມີທະບຽນສົມລົດ. ແມ່ນໆໆ ແມ່ນ ເວົ້າງ່າຍໆກໍມັນເປັນຮັກຂ້າມໂຂງວ່າຊັ້ນຊະ. ແມ່ນ. ຮັກຂ້າມໂຂງ ເພາະວ່າຮັກແນວໃດພີ່ນ້ອງ ຈາກຕ່າງປະເທດເນາະ ເວົ້າງ່າຍໆກໍສອງປະເທດວ່າຊັ້ນຊະ. ແມ່ນ ແລ້ວມັນກໍຊິຍາກໄປວ່າຈົດທະບຽນສົມລົດຫຍັງແນ່ເນາະ. ແມ່ນ. ແຕ່ວ່າເຮັດຮີດ ຜູ້ຫຼັກຜູ້ໃຫຍ່ຮັບຮູ້ຮຽບຮ້ອຍ. ຮູ້ຮຽບຮ້ອຍໝົດແທ້. ຮີດບ້ານ ຮີດບ້ານເຖົ້າແກ່ຫຍັງຮູ້ ເຖົ້າແກ່ແນວໂຮມ ຮູ້ໝົດເລີຍເນາະ. ວ່າແມ່ນ້ຳຂີງມີແຟນເປັນຕ່າງຊາດ ເພິ່ນສາມາດເຂົ້າອອກບ້ານອອກນອກປະເທດໄດ້. ໂອເຄ ແຕ່ຊິບໍ່ມີທະບຽນສົມລົດເນາະ. ຄັ້ງແລກເດ້ນີ້ພີ່ນ້ອງເນາະ ທີ່ວ່ານ້ອງພັດໄຊຊິວ່າເປີດໃຈຖາມນ້າສາວນ້ອງເບວກໍວ່າໄດ້ເນາະ ເປີດໃຈຄຸຍ. ໂດຍ. ເພາະວ່າກໍບໍ່ໄດ້ຮູ້ ແລ້ວກໍບໍ່ໄດ້ເຄີຍຖາມເພິ່ນຫຍັງແບບນີ້ເນາະ. ໂດຍ. ມີແຕ່ນ້ອງພັດໄຊມາຫາທາງສາວເບວນີ້ກໍແທບຊິບໍ່ໄດ້ຄຸຍນຳໃຜເລີຍແຫຼະ ຢູ່ເຮືອນນີ້ກໍໄດ້. ເພາະວ່າກະຄະແນນຄົນບໍ່ລຶ້ງ ນ້ອງພັດໄຊກະຊິວ່າໄດ້ແບບ ກະບໍ່ຄ່ອຍເວົ້າກັບຄົນ ພີ່ນ້ອງເນາະ ນອກຈາກວ່າສະໜິດ ນ້ອງພັດໄຊເຖິງຈະແບບເວົ້າຫຼາຍແດ່ ນອກຈາກກັບໝູ່ກັບຄູ່ ຄືກັບອ້າຍກັບຫຍັງ ຄືສາວເບວນີ້ກະຄອບຄົວເພິ່ນແທບຊິບໍ່ໄດ້ຖາມກັນເລີຍແຫຼະ ພີ່ນ້ອງເນາະ. ມີແຕ່ແຕ່ລະມື້ກະໄປວຽກໄປງານ ກະມາຮັບໄປສົ່ງ ແລ້ວກະຢູ່ໃຜຢູ່ມັນວ່າຊັ້ນຊະເນາະ. ແມ່ນ ກະເຫັນໜ້າກັນເລື້ອຍໆ ແຕ່ກະເຫັນກັນແທບວ່າທຸກມື້ ແຕ່ບໍ່ຄ່ອຍໄດ້ຖາມກັນເນາະ. ໂດຍ ແທບຊິບໍ່ໄດ້ຮູ້ຫຍັງຄືເລີຍແຫຼະ ອາຍຸກໍບໍ່ໄດ້ຮູ້ ຄິດວ່າລາວ 30 ນີ້ແຫຼະວ່າ 30 ຕົ້ນໆ ໝ່ອງ 30 ຜູ້ຈະບອດ 30 ບໍ່ຈັກ ກໍຄິດເບິ່ງໃນໃຈນະ. ແຕ່ວ່ານີ້ 40 ແລ້ວພີ່ນ້ອງເນາະ. 40 ແລ້ວ. ເປັນຊິງເກິ້ນມັມແລ້ວ ລ້ຽງລູກຄົນດຽວ. ໂອເຄ ແຕ່ວ່າມີນ້ຳຄິງຜູ້ດຽວເນາະ. ໂດຍ ມີນ້ຳຄິງຜູ້ດຽວ. คุณพูดไทยได้ไหม ໄດ້. ໄດ້ເຫລອ? ກິນຂ້າວເຂົາພູດວ່າອະໄລ? ທານຂ້າວ ທານຂ້າວ. ໂອ້ ຄຸນເກັ່ງຈິງເນາະ. ລູກເຄິ່ງເດ້ນີ້ນ້ອງເນາະ. ໂອ້ ຮັກຮູ້ວ່າຫຼານສາວເຂົາເປັນລູກເຄິ່ງເວີຍ. ພໍແລ້ວ ຈະງາມ ຍິ້ມ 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 ຍິ້ມແຂ້ວພ້ອມ. ຍິ້ມແຂ້ວ ແຂ້ວ. ພັດນ້ຳນົມລວມ. ໂອ້ຍ ນ້ອງເນາະ ກຳລັງຊິໃຫຍ່ ກຳລັງຊິດື້ວ່າຊ່ຳນີ້. ສະແດງວ່າ ເວົ້າງ່າຍໆ ກະເປັນແມ່ລ້ຽງດ່ຽວເນາະ. ແມ່ນ ເປັນແມ່ລ້ຽງດ່ຽວ. ເປັນແມ່ລ້ຽງດ່ຽວ ພີ່ນ້ອງເອີຍ. ເພິ່ນໄປກໍແບບບໍ່ໄດ້ບອກໄດ້ລາ. ແມ່ນ ໄປແບບບໍ່ໄດ້ກ່າວບໍ່ໄດ້ລາຫຍັງເລີຍ ໄປແບບເສີຍໆເລີຍ. ກະຄິດຮອດເພິ່ນຢູ່ບໍ່? ທີແລກກໍຄິດຮອດໃດ໋ ກໍຄິດຕຳໜິຕົວເອງວ່າ ເປັນຍ້ອນເຮົາບໍ່ ທີ່ວ່າເພິ່ນຈຶ່ງໄປຈາກເຮົາເນາະ ຫຼືວ່າເຮົາບໍ່ດີໝ່ອງໃດບໍ່ ທີ່ເຮົາຕົກບົກຜ່ອງແບບໃດເນາະ ເພິ່ນຈຶ່ງໄປຫັ້ນເນາະ. ກໍຄິດແບບນີ້ຫັ້ນນະ ແລະ ແມ່ກັບເອື້ອຍກໍໃຫ້ກຳລັງໃຈເນາະວ່າ ໃນເມື່ອເຂົາໄປແລ້ວກໍປ່ອຍເຂົາໄປ ໂດຍ ໃຫ້ເຂົາໄປເນາະ ຖ້າເຂົາຮັກເຂົາແພງເຂົາຕ້ອງກັບມາ. ແມ່ນ້ຳກິ່ງກໍທຳໃຈເນາະ ແນມເບິ່ງໜ້າລູກອະ ເຮົາຕ້ອງສູ້ເພື່ອລູກແຫຼະໄປ. ແນມໄປເບິ່ງວ່າ ຄົນທີ່ເຂົາບໍ່ມີກວ່າເຮົາ ເຂົາກໍຍັງລ້ຽງໄດ້. ໂດຍ ຢ້ານກ້ອງຕັດ ເອົາເລີຍ ທີ່ເຂົາກໍຍັງລ້ຽງໄດ້ຫັ້ນນະ. ແລ້ວເປັນຫຍັງເຮົາຈຶ່ງຊິສູ້ບໍ່ໄດ້ ເຮົາຕ້ອງລ້ຽງໄດ້. ແມ່ນ້ຳກິ່ງກໍເລີຍຕັດສິນໃຈ ໃນເມື່ອເຂົາບໍ່ຮັກບໍ່ແພງແລ້ວ ໃນເມື່ອເຂົາໄປແລ້ວ ເຮົາກໍຕ້ອງຕັດສິນໃຈລະ. ໂດຍ ສູ້ເນາະ ແມ່ນ້ຳກິ່ງກໍສູ້ໄດ໋ ໄປເຮັດງານທຸກທີ່ທຸກໝ່ອງ ລ້ຽງລູກ ໂຄວິດ ນົມກະຊ່ວງນັ້ນເກີດຄອດນ້ຳກິ່ງຄືໂຄວິດເນາະ. ນົມຊິກິນແທບບໍ່ມີ. ບໍ່ມີຍ້ອນຫຍັງ ເພາະວ່າເຂົາປິດຮ້ານໃຫ້ເບິດ. ອໍ ປິດຮ້ານເນາະ ເຂົາບໍ່ໃຫ້ຊື້ເນາະເບວເນາະ. ພໍ່ເຖົ້າ ແມ່ນ ພໍ່ເຖົ້າເນາະ ກໍອີ່ຕົນຫຼານ ຢ້ານຫຼານບໍ່ໄດ້ກິນນະ ໄປຖ້າຮ້ານຄ້າ ໄປຈອບຮ້ານຄ້າຫັ້ນນະ ແບບວ່າຮ້ານໃດເປີດຫັ້ນນະ ຕ້ອງຂີ່ເອົາໄປຊື້ມາໄວ້. ທັງໆແມ່ນ້ຳກິ່ງກະ ຊ່ວງນັ້ນໂຄວິດກະລຳບາກທີ່ສຸດໃດ໋ ເງິນເກັບເອົາມາແຕ່ຝັ່ງໄທນະ ຈົນບໍ່ເຫຼືອໃດ໋. ເພາະວ່າຫຍັງ ໝົດຍ້ອນຫຍັງ ໝົດຍ້ອນຊື້ນົມໃຫ້ນ້ຳກິ່ງ ຊື້ແພມເພີດ ທີ່ເຮົາສາມາດເຮັດງານບໍ່ໄດ້ ຊ່ວງນັ້ນເຮົາເປັນແມ່ລູກອ່ອນເນາະ. ມີແຕ່ລາຍອອກ. ແມ່ນ ບໍ່ມີລາຍເຂົ້າຫຍັງຈັກຢ່າງເລີຍ. ແມ່ນ້ຳກິ່ງກະສູ້ເນາະ ບັດນີ້ແມ່ເຖົ້າກໍເປີດຮ້ານນ້ອຍໆ ຂາຍກາເຟເນາະ ຂາຍໄດ້ປະມານ 3 ໂມງ 3 ໂມງແລງເນາະ ເພິ່ນກໍຕ້ອງປິດລະ ລູກຄ້າກໍບໍ່ໄດ້ຫຼາຍດອກ ຂອງໃນຮ້ານກໍບໍ່ໄດ້ຫຼາຍ ກໍອາໄສແບບວ່າ ເອົາເງິນທຶນກ້ອນນ້ອຍໆນະ ໄປຊື້ນ້ຳມັນ ນ້ຳມັນທີ່ຂາຍຫັ້ນນະ ຂາຍແລ້ວມາຫາຍໃສ່ແກ້ວຂາຍເນາະ. ແມ່ນ້ຳກິ່ງກະໃຊ້ອັນເງິນກ້ອນນ້ອຍໆນີ້ແຫຼະ ໄປຕໍ່ທຶນເພື່ອ ເງິນກ້ອນສຸດທ້າຍ. ແມ່ນ ຕໍ່ທຶນເພື່ອສູ້ ຊື້ເອົາໄວ້ໃຫ້ນົມໃຫ້ລູກຫັ້ນນະ. ທັງທີ່ເຮົາບໍ່ໄດ້ຫາເງິນໃນຊ່ວງນັ້ນ ລຳບາກແຮງເດ້. ກໍເລີຍໄປຊື້ນ້ຳມັນເທື່ອລະແສນສອງແສນມາໄວ້ຂາຍເນາະ. ໂດຍ ກໍກຳໄລກໍບໍ່ໄດ້ຫຼາຍດອກ ກຳໄລກໍໄດ້ 50 ພັນແບບຊີ້ນະ. ບາງມື້ຄັນວ່າຄົນໂຄວິດຫຼາຍໆ ແບບລູກຄ້າເຂົາໃຫ້ປິດເບິດຫັ້ນນະ ກໍບໍ່ໄດ້ໄດ໋ບາງທີນະ ກໍຕ້ອງອົດປະຢັດກິນ ກໍຕ້ອງທ້ອນໄວ້ ທ້ອນໄວ້ໃຫ້ຫຍັງ ທ້ອນໄວ້ໄປຊື້ນົມໃຫ້ລູກ ຊ່ວງນະຮະ. ໂດຍ ພໍດີນ້ຳກິ່ງໄດ້ປະມານປີໜຶ່ງເນາະ ປີໜຶ່ງແມ່ນ້ຳກິ່ງກໍເລີ່ມສາມາດເຮັດງານໄດ້ແລ້ວ ແຂງແຮງແລ້ວ. ແມ່ນ້ຳກິ່ງກະໄປເກັບຂະຫຍະກັບເອື້ອຍສອງຄົນເນາະ ໄປເກັບອັນເສດເຫຼັກ ທີ່ເສດເຫຼັກຄົນຈີນເຂົາເອົາມາຖິ້ມເນາະ ເປັນກອງ ເປັນກອງຖິ້ມ. ແມ່ນນ້ອງເບວນີ້ບໍ່? ແມ່ນ. ໄປເກັບເຫຼັກເສດ. ແມ່ນ. ອໍ ເສດຢູ່ໂຮງງານກະເບື້ອງໃກ້ໆ. ໂຮງງານກະເບື້ອງໃກ້ໆ. ວ່າງ່າຍເກັບເຫຼັກເສດ ເກັບຂະຫຍະ. ເກັບຂະຫຍະ. ເຄີຍຮອດແບບ ແມ່ນ ເກັບຂະຫຍະກັນມາຂາຍ. ແມ່ນ ກັບແມ່ນ້ອງເບວນີ້ ສູ້ຊີວິດໄດ້ສອງເອື້ອຍນ້ອງນະ. ນ້ອງເບວກໍຍັງນ້ອຍແດ່ ນ້ອງໂບກໍນ້ອຍແດ່ເນາະ. ສູ້ກັບເອື້ອຍໄປນຳກັນ. ເອົາວ່າງ່າຍກໍ 6 ປີຫຼັງກະ 12 13 ປີ. ແມ່ນ. ໂບກະປະມານຮອດ 10 ປີຊ້ຳ. ແມ່ນ ໂບກະຮຽນ ເບວກະຮຽນ. ຍັງບໍ່ທັນຮູ້ຫຍັງຊ້ຳນະ ວ່າງ່າຍໆ. ບໍ່ໄດ້ຮູ້ຫຍັງ ກັບແມ່ສາວເບວສອງຄົນໄປແຫຼະ ສອງເອື້ອຍນ້ອງໄປແຕ່ເຊົ້າໆ ໄປແຕ່ເຊົ້າ ເອົານ້ຳຄິງໄວ້ໃຫ້ແມ່ເຖົ້າລ້ຽງ ຂາຍ ແມ່ເຖົ້າກໍຂາຍເຄື່ອງພ້ອມ ເບິ່ງຫຼານພ້ອມ. ຄວາຍເປ ຄວາຍອູ້ຢູ່ໜ້າຮ້ານນັ້ນແຫຼະ ບໍ່ຈັກຊິຂາຍເຄື່ອງ ບໍ່ຈັກຊິເອົາຫຼານເນາະ ແມ່ເຖົ້າກໍສູ້ຊົນຊີວິດແຮງເນາະ. ແມ່ນ້ຳຄິງກັບແມ່ສາວເບວກໍໄປເກັບຂະຫຍະແຕ່ລະມື້ ຄູ່ມື້ ຄູ່ມື້ ຈົນໄປແຕ່ 7 ໂມງເຊົ້າ ຈົນຮອດ 5 ໂມງແລງ ບາງມື້ກໍ 6 ໂມງເນາະ ເກັບຂະຫຍະນະ. ເກັບໄດ້ແລ້ວກໍເພິ່ນຂາຍໂລຕອນນັ້ນ ໂລໜຶ່ງລະ 200 ກີບ ເຫຼັກເສດ. ໂດຍ. ເພື່ອຊິໄດ້ 100 ໂລ. ຄືເວົ້າງ່າຍໆກະ ຊີວິດສາວນິງ ນ້າສາວ ຄືວ່າແມ່ລ້ຽງດ່ຽວເນາະ ກວ່າຊິຜ່ານມາຮອດທຸກມື້ນີ້ກະຖືວ່າຜ່ານອຸປະສັກອີ່ຫຍັງຫຼາຍຢ່າງເນາະ. ແມ່ນ ຫຼາຍຢ່າງ. ເພື່ອຊິລ້ຽງລູກໃຫຍ່ສ່ຳນີ້ບໍ່ງ່າຍເລີຍພີ່ນ້ອງເອີຍ. ບໍ່ງ່າຍເນາະ. ບໍ່ງ່າຍ ໃຊ້ເວລາອີກຢ່າງຊ້ຳບໍ່ໜຳ ລ້ຽງລູກຄົນດຽວ ແມ່ນ ລ້ຽງພໍ່ລ້ຽງແມ່ອີກບໍ່? ແມ່ນ ລ້ຽງພໍ່ລ້ຽງແມ່ນຳ. ນີ້ແຫຼະ ແຕ່ວ່າຈັກໜ້ອຍເຮົາກໍສູ້ເນາະ. ມັນ ແມ່ນ ເຮົາກໍຕ້ອງສູ້ ສູ້. ຊີວິດຄົນເຮົາມັນກະຈາກທີ່ບໍ່ມີຫຍັງເລີຍແຫຼະ ເວົ້າງ່າຍ ມັນກະຄ່ອຍໆດີຂຶ້ນ ຄ່ອຍດີຂຶ້ນ ດີຂຶ້ນ ມັນກະທຸກສິ່ງທຸກຢ່າງ ຄືເພິ່ນເວົ້າ ມັນກະຕ້ອງໃຊ້ເວລາເນາະ. ເຖິງເຮົາຊິທຸກກະຢ່າ ແຕ່ວ່າເຮົາກະມີຄວາມອົດທົນ ສິ່ງສຳຄັນທີ່ສຸດຄື ໜຶ່ງ ຄວາມອົດທົນເນາະ ແລ້ວກະຊື່ສັດ ບໍ່ໄປຂີ້ລັກມັກເລັ່ນ ມັນຫາກມີເນາະ ຈັກມື້ ແມ່ນ ບໍ່ມື້ໃດກໍມື້ໜຶ່ງຕ້ອງມີແຫຼະ ທີ່ວ່າຄວາມດີເຮົາທີ່ເຮັດມາ ມັນຕ້ອງມີມື້ໃດມື້ໜຶ່ງຫັ້ນນະ ພີ່ນ້ອງເນາະ ວ່າເຖິງເຮົາຊິບໍ່ມີ ກໍຕ້ອງມີມື້ໃດມື້ໜຶ່ງທີ່ເຮົາຕ້ອງມີຄືໝູ່ເນາະ. ແມ່ນ. ສູ້. ຟັງເລີຍ ຟັງເລີຍກະຕົນເດ້ບັດນີ້ພີ່ນ້ອງເນາະ. ໂອ້ ຄິດວ່າຊີວິດກໍຜ່ານອີ່ຫຍັງມາຫຼາຍຢ່າງເນາະ. ຫຼາຍ. ນ້ອງຄິງແພງແມ່ຢູ່ບໍ່? ເບິ່ງ ແຕ່ບັດນີ້ດຽວມີຂອງຂວັນໃຫ້ເດ້ບັດນີ້. ເອົາບໍ່ຂອງຂວັນ? ຂອງຂວັນຈາກຕ່າງປະເທດ. ຫຼັບຕາດູ ຊິເອົາຂອງຂວັນໃຫ້. ຫຼັບຕາ ຫຼັບຕາ ທາງແມ່ພ້ອມ ຫຼັບຕາ. ເອີ ປິດຕາໄວ້ລູກ. ອ້າວ ມືນຕາບັດນີ້. ກ່ອງຫຍັງວະ? ເຂົາກົດກຸກກ່ອນ. ກ່ອງຫຍັງນີ້? ກ່ອງຫຍັງນະ? ລົດກ່ອງຫຍັງ? ກ່ອງປິດສະໜາເດ້ນີ້. ກ່ອງຫຍັງລູກ? ເອົາແກະເບິ່ງ ແກະເບິ່ງ ແກະເບິ່ງນຳກັນ. ເອົາທຸກ່ອນ ທຸກ່ອນ. ທຸ ທຸ ເຂົາເປີດກ່ອນ. ເອີ ເອົາແກະເບິ່ງນຳກັນກັບແມ່ດູ. ເອົາແກະເບິ່ງ. ກ່ອງຫຍັງເດ້? ເຮີ້ຍ ກ່ອງຫຍັງເດ້ເນາະ? ເຮີ້ຍ ກ່ອງຫຍັງນະ? ກ່ອງຫຍັງ? ຮຶບ ຫຍັງນະ? ປາ ດີໃຈບໍ່? ລູກຊິໄດ້ຄ່າເທີມມາເດ້ນີ້ນະ. ນັບເບິ່ງດູ ນັບເບິ່ງດູ ເອົາຈັກໃບນະ? ຈັກໃບ? ມຶງນັບເປັນລະລູກ? ນັບເບິ່ງດູ ນັບເບິ່ງດູ. ນັບເບິ່ງດູນະ. ໜຶ່ງ ສອງ ສາມ ສີ່ ສີ່ຫຍັງນີ້? ຫົກ ຈັກໃບນີ້? ຈັກໃບ? ນັບໄດ້ບໍ່? ນັບຈັກໃບນີ້? ນັບເບິ່ງ ນັບເບິ່ງ ນັບເທື່ອລະຕັບກໍໄດ້ ນັບເທື່ອລະຕັບກໍໄດ້. ເອີ ນັບເບິ່ງ ຈັກໃບຫັ້ນ? ນັບໄດ້ບໍ່? ໄດ້. ເອີ ນັບເທື່ອລະຕັບກໍໄດ້. ສາມ ສີ່. ເອີ ສີ່ໃບບໍ່? ສີ່ແລ້ວ ສີ່ແລ້ວ. ອັນຕັບ ນັບເບິ່ງດູວ່າມີຈັກໃບລວມທັງໝົດນີ້. ນັບເລີຍ. ນັບຕົວນີ້ ຕັບນີ້ ອັນນີ້ ນັບຕົວນີ້ເດ້ ຕັບນີ້ຈັກໃບ? ເອົາອອກ ມາຕົວນີ້ອອກນີ້ ໃຫ້ແມ່ຊິນັບ. ເອົານັບ ສີ່ແລ້ວ ສີ່ແລ້ວ. ເອີ ເອົາໃສ່ ນັບໃໝ່ໜຶ່ງ. ໂອເຄ. ຫົກ ເຈັດ ນັບຮອດ 100 ຢູ່ບໍ່ນີ້? ແປດ ເກົ້າ 10 11 12 13 14. ນີ້ ໂອ້ ຕໍ່ໄປບັດນີ້ ສີ່ໃບເລີຍ. ເອົາອອກກ່ອນອັນນີ້ ເອົາຕົວນີ້ເອົາ. 15 16 17 18 19 20 21 22 23 24. ເອີ 24 ພໍແລ້ວເນາະ. 24 ນັບໄປເບິດເລີຍ. ເອົານັບອີກ 24 ແລ້ວ. ເອີ ນັບໄປເບິດເລີຍ ມີຈັກໃບ? ນີ້ ຕົວນີ້ ຕົວນີ້ ເອີ 24 ແລ້ວ. ນັບຖືກຢູ່ບໍ່? 25 26 27 ໂອເຄ 28 ນັບບໍ່ຖືກແລ້ວ ຄ່ອຍເອົາຄືນ. 29 29 ແລ້ວເທົ່າໃດ? 30 31 ເອີ 32 33 34. ຕັບຕໍ່ໄປບັດນີ້. ເອົາ 34 ແລ້ວເທົ່າໃດ? ນີ້ໃບນີ້ເນາະ 34 ແລ້ວເທົ່າໃດ? 34 ແລ້ວ 35 36 37 38. 39 40 ໂອ້ 41 42 43 44 ໂອ້ ເກັ່ງ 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 ເທົ່າໃດບາດນີ້ 44 ຮູ້ຈັກບໍ່? ເທົ່າໃດບາດ? ໃບແສນ 44 ໃບ ໄດ້ເທົ່າໃດ? ເທົ່າໃດ? ຮູ້ຈັກເງິນຢູ່ບໍ່? ເທົ່າໃດ? ສາມ 44 ໃບ ເງິນໃບແສນ ໄດ້ເທົ່າໃດ? ໄດ້ເທົ່າໃດລູກ? 4 ລ້ານເທົ່າໃດ? ບໍ່ແມ່ນ ບໍ່ 4 ແສນ ເປັນຫຼັກລ້ານເທົ່າໃດ? ລ້ານ ຈັກລ້ານ? ລ້ານສີ່ ບໍ່ແມ່ນ 1 ລ້ານ 4 ລ້ານ 4 ລ້ານບໍ່? ເພິ່ນວ່າ 4 ລ້ານ ໂອເຄ ໂອເຄ ເອົາ ດີໃຈບໍ່? ດີໃຈເດ້ລູກ ຫອມແກ້ມແມ່ດູ ຫອມແກ້ມແມ່ ໂອ້ຍ ເຄີຍໄດ້ເງິນຫຼາຍແບບນີ້ບໍ່? ບໍ່ເຄີຍເນາະ ແບບ ບໍ່ເຄີຍ ແບບ ຄົນເອົາໃຫ້ລ້າໆນີ້ ບໍ່ມີເນາະ ເພາະວ່າ ບໍ່ມີ ແມ່ນ້ຳຄິງບໍ່ເຄີຍມີແບບໃຜເອົາໃຫ້ແມ່ນ້ຳຄິງຈັກເທື່ອເນາະ ເປັນຄັ້ງແລກໃນຊີວິດເດ້ນີ້ນະ ຄັ້ງແລກບໍ່? ຄັ້ງແລກໃນຊີວິດ ໂອ້ຍ ແມ່ນ້ຳເອີຍ ໃຫ້ແລ້ວບາດນີ້ເນາະ ກອດນຳແມ່ໄວ້ ກອດນຳແມ່ ໂອ້ຍ ໂອ້ ແມ່ນ້ຳຄິງສູ້ມານີ້ ບໍ່ເຄີຍມີໃຜມາໃຫ້ແມ່ນ້ຳຄິງເດ້ ເນາະ ແມ່ນ້ຳຄິງຕ້ອງຫາເງິນດ້ວຍຕົວເອງເດ້ ກອດນຳແມ່ ກອດນຳແມ່ ແພງແມ່ໄວ້ ແພງແມ່ໄວ້ ໂອ້ຍ ເຕີນເດ້ ພີ່ນ້ອງເອີຍເນາະ ເອົາ ສູ້ໆ ສູ້ໆ ເຂັ້ມແຂງເດີ ສູ້ຕໍ່ໄປ ຄົນດີ ນະ ຂໍແຄ່ເຮົາເຮັດດີ ມັນຕ້ອງມີ ຄືເວົ້າໃຫ້ຕ້ອງມີຈັກມື້ ບໍ່ມື້ໃດກໍມື້ໜຶ່ງ ເງິນຈຳນວນນີ້ກໍບໍ່ແມ່ນເງິນເຮົາດອກເດີ ໂດຍ ເປັນເງິນຂອງທາງແມ່ທາງຕ່າງປະເທດ ທີ່ເພິ່ນເຄີຍຊ່ອຍ ມື້ທີ່ພໍ່ນ້ອງເບວເສຍຫັ້ນແຫຼະ ແລ້ວກະ ໂດຍ ເພິ່ນໃຫ້ແມ່ເຖົ້າ ໃຫ້ນ້ອງເບວ ໃຫ້ນ້ອງໂບ ກະໃຫ້ແມ່ ໂດຍ ສຳວ່າໃຫ້ທຸກຄົນເລີຍນະ ນະ ແລ້ວບັດນີ້ເພິ່ນບໍ່ຮູ້ວ່າມີນ້າສາວນຳ ໂດຍ ເພິ່ນກໍເລີຍບໍ່ໄດ້ຝາກມາຊຸດນັ້ນນະເນາະ ໂດຍ ແລ້ວບັດນີ້ຊຸດນີ້ເພິ່ນກໍເລີຍຝາກມາໃຫ້ຕາມຫຼັງ ເພາະວ່າທາງແມ່ເພິ່ນຫາກໍມາແຕ່ທ່ຽວ ແລ້ວກໍຄົນດຽວກັນທີ່ວ່ານ້ອງພັດໄຊມອບໃຫ້ທາງຄອບຄົວເຊໂປນນັ້ນແຫຼະເນາະ ແມ່ຜູ້ດຽວກັນ ທາງອ້າຍ ວ່ານ້ອງພັດໄຊໂອນແຫຼະ ໂອນໃຫ້ອ້າຍຊຽງກັບອ້າຍບຸນສາລະວັນ ຄົນລະ 200 ດອນ ພີ່ນ້ອງເນາະ ແມ່ນ້ຳຄິງກະໄດ້ 200 ດອນ ທາງນັ້ນກະຄົນລະ 200 ດອນ ເພິ່ນໂອນມາ 600 ດອນ ພີ່ນ້ອງເນາະ ເພິ່ນຝາກມາ ເອົາ ມີແຕ່ວ່າໃຫ້ທາງນ້າສາວຂອບຄຸນ ຂອບຄຸນທາງແມ່ເພິ່ນເດີ ເພິ່ນບໍ່ໄດ້ປະສົງອອກນາມດອກ ເພິ່ນບອກແຕ່ວ່າແມ່ໃຈດີຢູ່ທາງຕ່າງປະເທດ ໂດຍ ເດີ ແມ່ໃຈດີທີ່ຢູ່ຕ່າງປະເທດເນາະ ຍົກມືຂຶ້ນໄວ້ ຍົກມືຂຶ້ນ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ໄປທາງໃດກໍຂໍໃຫ້ຄົນຮັກຄົນຫອມແມ່ເດີ ໄປທາງໃດກໍຂໍໃຫ້ນ້ຳບຸນນ້ຳຄ້ຳຊູແມ່ ໃຫ້ແມ່ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກ ບໍ່ວ່າແມ່ຢູ່ໃສ ຢູ່ໃສກໍຕາມເດີ ຂໍຂອບຄຸນຫຼາຍໆເດີ ຂອບໃຈຫຼາຍໆທີ່ເບິ່ງແຍງແມ່ນ້ຳຄິງເນາະ ແມ່ນ້ຳຄິງກໍຊິບໍ່ລືມບຸນຄຸນ ເພິ່ນເຫັນແລ້ວເພິ່ນກໍອີ່ຕົນ ພີ່ນ້ອງເນາະ ເພິ່ນເຫັນແລ້ວ ໂອ້ຍ ຖືກໂຈນລັກເງິນ ຊິເອົາສົ່ງລູກຮ່ຳຮຽນ ກໍຖືກໂຈນລັກຊ້ຳ. ເອົາ ນ້ຳຄິງ ບາດນີ້ ເວົ້າເປັນບໍ່? ເອົາ ຂອບໃຈແມ່ ຂອບໃຈເພິ່ນ ຂອບໃຈເດີ ດີ ໄໝ? ອວຍພອນໃຫ້ເພິ່ນດູບາດນີ້ ອວຍພອນໃຫ້ເພິ່ນນະ ເອົາພອນເປັນໄໝ? ເອົາພອນໄໝ? ຈະອວຍພອນແບບໃຫ້ນາຍຄູຫັ້ນເດ້ ອວຍພອນຄືແບບຊາວຄູຫັ້ນລູກ ອວຍພອນແບບຊາວຄູ ລອງເບິ່ງ ຂອບໃຈ ຂອບໃຈເດີທີ່ອັນເບິ່ງແຍງນ້ຳຄິງ ທີ່ຝາກນ້ຳຄິງ ເວົ້າຕາມແມ່ກໍໄດ້ ເວົ້າຕາມແມ່ ແມ່ພາເວົ້າໄວ້ ຂອບໃຈເດີ ວ່າຊີ້ ເວົ້າດັງໆລູກ ທີ່ຝາກເງິນມາໃຫ້ນ້ຳຄິງຄ່າໂຮງຮຽນ ນ້ຳຄິງຂອບຄຸນຫຼາຍໆ ວ່າຊີ້ ໃຫ້ແມ່ຢູ່ດີມີແຮງເດີ ຢ່າເຈັບຢ່າໄຂ້ເດີ ວ່າຊີ້ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄດ້ ວ່າຊີ້ ໂອເຄ ໂອເຄ ສາທຸເນາະ ກະໄດ້ແລ້ວບາດນີ້ ຫງາຍກ້ອງຢູ່ ປານນັ້ນວ່າຈະອອກກ້ອງນຳຂ້ອຍ ເອີຍ ແພ ງແມ່ເດີ ໃຫຍ່ມາແລ້ວເບິ່ງແມ່ເດີ ເບິ່ງແມ່ລ້ຽງນະ ເພິ່ນຊິໃຫຍ່ສ່ຳນີ້ບໍ່ໄດ້ງ່າຍ. ໄປຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍເອົາສ່ຳນີ້ກ່ອນເນາະ ດຽວອາດຈັ່ງວ່າກັນ ຄືວ່າທາງນ້ອງພັນໄຊກໍມອບໃຫ້ເພິ່ນເບິດທຸກຄົນແຫຼະເນາະ ສຳລັບເງິນທີ່ແມ່ເພິ່ນຝາກມາ ເອົາ ຈັ່ງໃດທາງນ້ອງພັນໄຊກໍຕ້ອງຂໍຂອບຄຸນຂອບຄຸນທາງແມ່ຫຼາຍໆເດີ ທີ່ໄວ້ເນື້ອໃສ່ໃຈທາງລູກເປັນສະພານບຸນມາໂດຍຕະຫຼອດ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ. ຢູ່ເໜືອລ່ອງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພ ມີແຕ່ຄົນຮັກຄົນແພງເດີແມ່ເດີ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ. ສາທຸເດີ. ໂດຍ ດີໃຈແຮງເນາະ. ດີໃຈ ບໍ່ເຄີຍໄດ້. ພີ່ນ້ອງເອີຍ ເອົາ ເອົາ ໂອເຄ ດຽວຈັ່ງວ່າກັນ ໄປກ່ອນພີ່ນ້ອງເອີຍ ຫາຫຼັບຫານອນເປັນເດິກດື່ນແລ້ວ. ບາຍບາຍ ສະບາຍດີ. ສະບາຍດີລູກ. ສະບາຍດີ. ໂອເຄ.